ຖືກບໍ່? ຕາ ຖືກໆ ເອົ້າ ມັນແກ່ກັບໄປຊະຫາ ນີ້ ປາດໂທ້ ອ້າວ ແມ່ງຊິກິນ ປາດໂທ້ ໝົດ ໂອ້ ຍ່າງເຂົ້າມາ ຖືກແລ້ວນີ້ ຖືກແລ້ວ ປາດໂທ້ ນີ້ຍັງໃໝ່ໆເລີຍນີ້. ສະບາຍດີເນາະ FC ທຸກຄົນ ຄລິບນີ້ຈະມາຈັດໃຫ້ຕາມຄຳຂໍເນາະ ທີ່ວ່າຫຼາຍໆຄົນຂໍກັນເຂົ້າມາວ່າໃຫ້ມາໃສ່ກັບໜູໃຫ້ເບິ່ງແດ່ເນາະ ກະຢ່າມາລໍຕິດຕາມເນາະ. ຕອນນີ້ກະມາບຸກປ່າບຸກດົງ ມາກັບໝູ່ສອງຄົນ ໝູ່ກໍບໍ່ຖ້າກັນເລີຍພຸ້ນ ຍ່າງທາງໜ້າພຸ້ນ ໄປ ດຽວນຳມັນກ່ອນ. ອັນນີ້ກໍຄືບ່ອນທີ່ເຮົາຈະມາໃສ່ເນາະ ທາງຂ້າງກໍຈະເປັນສວນມັນຕົ້ນຄົນເນາະ ທຸກຄົນເນາະ. ບອກເລີຍວ່າໝໍນັ້ນຍ່າງແບບບໍ່ຖ້າເລີຍ. ດຽວຍ່າງຊົມບັນຍາກາດໄປນຳກັນ. ໂອ້ໂຫ ນຸ່ງໂສ້ງຂາສັ້ນມາ ນຸ່ງໂສ້ງກິລາມາ ເຕະໜາມໄປແສບໝົດຂາແລ້ວນີ້ ດຽວນີ້ ເກີນໄປດັອກເຕີ. ມັນເຂົາແຖວນີ້ ບອກເລີຍວ່າໂຄດງາມເນາະທຸກຄົນ. ນີ້ຈະເປັນສວນມັນເນາະ ສຳລັບນີ້ກໍຈະເປັນສາຍພູຫຼວງ. ນີ້ໝໍນີ້ຢູ່ກັບນີ້ ໂອ້ ຄົນລະຍ່າງຫາວ່າເຈົ້າ. ນີ້ໝໍນີ້ກໍຍັງຫາຂອງຊິໃສ່ກ່ອນນະ ຄືມັນເຂົາ ເຫຍື່ອເຂົາໃສ່ກໍບໍ່ຕ້ອງຍາກ ບໍ່ຕ້ອງຊ້າເນາະ ກໍຄືມັນເຂົາຫຼາຍແຮງແຖວນີ້ ມີແຕ່ວ່າຂໍນຳເຂົາແດ່ຈັກໜ່ອຍ. ດຽວໄປຫາບ່ອນໃສ່ກ່ອນເນາະ ຫາບ່ອນໃດມີໜູຂວັດເນາະ ແລ້ວກໍຫາບ່ອນທາງມັນທ່ຽວ ແລ້ວກໍໄປໃສ່ເລີຍເນາະທຸກຄົນເນາະ. ນີ້ ບາງບ່ອນຍົກໂປ້ໜ້ອຍຕິ ເຈົ້າຖິ່ນໄດ໋ນີ້ແຖວນີ້ ມາກັບເຈົ້າຖິ່ນມື້ນີ້ບໍ່ຕ້ອງຢ້ານ. ໂອ້ໂຫ ຕອນນີ້ຫົວໜ້າເພິ່ນກຳລັງຫາບ່ອນຊິໃສ່ເນາະ ຄືຫາທາງມັນ ບ່ອນທີ່ມັນທ່ຽວເນາະທຸກຄົນ ຄືຮອຍມັນທີ່ວ່າມັນມາຂວັດເນາະທຸກຄົນເນາະ ຂວັດກິນມັນ. ດຽວມາເບິ່ງນີ້ ນີ້ທຸກຄົນ ໜ້າຈະໃຫຍ່ໜ້າດູເລີຍນີ້ ຮອຍໃໝ່ໆເລີຍ ກໍຄືຊິປະມານວ່າມື້ຄືນນີ້ເນາະທຸກຄົນເນາະ ມັນຂວັດຫາມັນຕົ້ນເນາະທຸກຄົນເນາະ. ດຽວໄປຫາບ່ອນທາງມັນທ່ຽວກ່ອນ ຈັ່ງຊິໃສ່ເນາະທຸກຄົນເນາະ ແລ້ວກໍມາລໍລຸ້ນກັນມື້ອື່ນ ວ່າຊິໝານຫຼືບໍ່ໝານ. ປາດໂທ້ ນີ້ ບັດນີ້ມັນກິນມັນເດ້ທຸກຄົນ ເຫັນແຕ່ຕໍເລີຍມັນນີ້ ແບບມັນມາຂວັດກິນ. ດຽວເຮົາຍ່າງໄປຫາກ່ອນເນາະທຸກຄົນເນາະ. ປາດໂທ້ ທຸກຄົນ ບໍ່ແມ່ນກິນມື້ຄືນນີ້ບໍ່ນີ້? ນີ້ ຂີ້ຂາວໆຍັງໆຢູ່ ໂຕທີ່ວ່າ ໂຕທີ່ມັນເສດເຫຼືອຈາກມັນກັດ. ໂອ້ ໜ້າຈະໃຫຍ່ເລີຍໜູເລີຍ ຄືຊິເປັນໜູໃຫຍ່ແລ້ວເດ້ນີ້. ໂອ້ໂຫ ແຕ່ຮອຍມັນກັດ ແຕ່ຮອຍມັນຂວັດ ຫຼາຍເກີນ. ນີ້ກໍຄືຈະເປັນແຄມເຊ ນີ້ແຄມນ້ຳເຊກອງເຮົາເນາະ ທີ່ໄຫຼຜ່ານບ້ານສະແຄະເຮົາ. ດຽວ ເຫັນແລ້ວບໍ່ບ່ອນໃສ່ຫະ? ດຽວໄປເບິ່ງເພິ່ນໃສ່ເນາະ ວ່າເພິ່ນໃສ່ແນວໃດ. ສຳລັບຄລິບນີ້ບໍ່ໄດ້ມາໃສ່ເອງ ເພາະວ່າເປັນຊ່າງພາບໃຫ້ເນາະ. ດຽວມາເບິ່ງນຳກັນເພິ່ນໃສ່ແນວໃດ ວິທີການໃສ່. ຫຼາຍຄົນເດໃສ່ແນວໃດກໍຄອມເມັນມາບອກກັນເນາະ ວ່າເອົາອີ່ຫຍັງເຮັດເຫຍື່ອ ໂຕໃດເຮັດເຫຍື່ອມັນຊິຖືກເນາະ ໂຕໃດມັນມັກກິນຫັ້ນນະ. ແຕ່ວ່າພວກເຮົາມາໃສ່ນີ້ກໍຄືເອົາມັນເນາະທຸກຄົນເນາະ ກໍຄືຫຼົກເອົາແຖວນີ້ແຫຼະ. ມາເບິ່ງນຳກັນ ເຮົາກໍໄດ້ຫາງມາເນາະ ເຮົາຕ້ອງມີເຊືອກເນາະທຸກຄົນເນາະ ມີເຊືອກມັດໄວ້ເນາະ ຢ້ານມັນຖືກແລ້ວມັນຊິແກ່ໄປນະ ໜູໃຫຍ່. ໃສ່ເບິ່ງ ວ່າແຖວນີ້ນີ້ ໂອ້ໂຫ ນີ້ຄືໂຕນີ້ ເບິ່ງເລັບມັນຂູດຍັງໃໝ່ໆຢູ່ ສົງໄສມັນຂູດມື້ຄືນນີ້ນະ ມັນມາຂວັດກິນມັນ. ມັນເຂົາແຖວນີ້ກໍແຕ່ງາມໆເດ້ ແຖວນີ້ ໃສ່ມິນໆ ມັນຕອງໜ້ອຍໜຶ່ງ ປາກກໍມີແຕ່ວ່າກັບ. ອັນນີ້ທາງນີ້ເຂົາເອີ້ນກັບບ່ວງເນາະ ທາງນັ້ນເຂົາເອີ້ນກັບອີ່ຫຍັງ. ອັນນີ້ຄືກັບບ່ວງ ກັບເຫຼັກຫັ້ນແຫຼະ. ດຽວຊິສໍ້ ກັບເຫຼັກ. ໃສ່ແຖວນີ້ເນາະທຸກຄົນ ເຮົາໃສ່ແບບບໍ່ໄດ້ເອົາດິນຖົມນະ ແບບ ເພາະວ່າບາງຄົນບາງຊ່ອງເຂົາໃສ່ຫັ້ນ ເຂົາຈະເອົາດິນຖົມກັບເນາະ ບາງຊ່ອງເຂົາເຮັດ. ສ່ວນເຮົາໃສ່ມີແຕ່ປະມານນີ້ເລີຍ ນີ້ເນາະ. ຫຼັງຈາກນັ້ນແລ້ວເຂົາກໍມັດໄວ້ ເພື່ອບໍ່ໃຫ້ມັນແກ່ໄປເນາະທຸກຄົນເນາະ. ກໍຊິປະມານນີ້ ດຽວໄປຫາບ່ອນໃສ່ບ່ອນໃໝ່ອີກ. ໂອ້ ສວນກະໂຄດຮົກເລີຍ ສວນແບບມັນງາມເກີນຫັ້ນນະ ສວນມັນນີ້ ມັນຢາກເກີນຫັ້ນນະ. ໄປ ດຽວໄປຍ່າງຫາ ນີ້ຄືໂຕນີ້ ໂອ້ໂຫ ຂວັດມື້ຄືນນີ້ນະ ໃໝ່ໆນີ້. ມາເບິ່ງນຳກັນວ່າຊິໝານຫຼືບໍ່ໝານເນາະ ຫາບ່ອນໃສ່ກ່ອນ. ໂອ້ໂຫ ນີ້ທຸກຄົນ ໃໝ່ໆ ໃໝ່ໆເລີຍທຸກຄົນນີ້ ເຫັນຮອຍເລັບທຸກຄົນ ມັນຂູດ. ໄປ ດຽວເຮົາໄປບຸຫາບ່ອນເຮົາຊິໃສ່ກັນ. ປາຕິໂທ ນີ້ ມັນແມ່ນບໍ່ຮອຍໜູ ຫຼືວ່າຮອຍຈອນພອນບໍ່ ຫຼືແນວໃດນີ້? ນີ້ເບິ່ງຮອຍຍັງໃໝ່ໆຢູ່ນີ້ ໃໝ່ໆອີ່ຫຼີເດ້ນີ້ ຫຼືວ່າຂວັດແຕ່ເຊົ້ານີ້ບໍ່? ຍັງໃໝ່ໆ ດິນຍັງຊຸ່ມໆຢູ່. ເຮີ້ຍ ນີ້ເອົາມາໃສ່ບໍ່ນີ້ ບໍ່ຈັກເຮີ້ຍ ຫາກບໍ່ເຫັນຮອຍທ່ຽວ ແຕ່ວ່າມັນຂວັດນະ. ກາງຄືນເນາະ ອັນນັ້ນມາເປີດ MP3 ຕໍ່ອັນເນາະ ແບບເປີດສຽງຄືເຂົາເຮັດໃນຢູທູບຫັ້ນນະ. ອັນນີ້ກໍຊິເປັນບ່ອນເຂົາ ເປັນຖຽງເຂົາມານອນເນາະ ເວລາເຂົາມາເກັບກູ້ມັນ ຫຼືວ່າເຂົາມາປູກຫັ້ນນະ. ໂອ້ ບາດໜ້ານີ້ເອົາ MP3 ມາແລ້ວກະມາຕໍ່ກາງຄືນຍິງເອົາ ຄືຊິແລ່ນມາໂລດ ຄືຊິແລ່ນມາໂລດພຸ້ນໃດ໋. ໄປເບິ່ງເພິ່ນໃສ່ກັນ ເພິ່ນເຫັນນີ້ແຫຼະເນາະບັດນີ້. ໄປ ມາເບິ່ງເພິ່ນໃສ່ນີ້ທຸກຄົນ. ໂອ້ໂຫ ບັດນີ້ອີກທຸກຄົນນີ້ ປາຕິໂທ ເບິ່ງຄວາຍມັນນີ້ທຸກຄົນ ມັນຂວັດກິນມັນເດ້ນີ້ ຂວັດກິນມັນລ້ວນໆເລີຍ. ໂອ້ໂຫ ເກີນໄປ ເຕະນ້ຳ. ນີ້ໃສ່ບັດນີ້ອີກເນາະ. ສຸດແຕ່ເຈົ້າຖິ່ນເພິ່ນແຫຼະນີ້ ຜູ້ຊຳນານຊ່ຽວຊານແຫຼະນີ້ ຫຼືວ່າມັນກິນມັນເມື່ອແຫຼະ ເວົ້າກໍບໍ່ຖືກ ຫຼືວ່າມັນກິນມັນຕົ້ນເບື່ອແຫຼະ ເອົາມັນຕົ້ນມາໃສ່ ຊິວ່າບໍ່ກິນເນາະ. ກໍງົງຄືກັນແຫຼະນີ້ ບາດໜ້າຊິໄດ້ເອົາມັນແກ້ວໄດ້ມາໃຫ້ນີ້ ມັນຕົ້ນບໍ່ກິນ. ກໍຂໍໃຫ້ໂຊກໃຫ້ໝານ ໄດ້ມາເທື່ອດຽວນີ້ ແຮ່ງບໍ່ເຄີຍມາແຖວນີ້ເນາະ ມາຖ່າຍທຳມື້ດຽວນີ້ ຊິບໍ່ໃຫ້ຖືກພໍໂຕກໍໂພດຕິ ພໍໄດ້ປີ້ງໄດ້ຈີ່ໄປແຫຼະ. ກັບກໍບໍ່ແມ່ນຊິຫຼາຍ ແປດຫຼັງເອງ ກັບກໍໄດ້ ໄດ້ຜູ້ໜຶ່ງສອງໂຕກໍຍັງດີໄດ໋ ມື້ອື່ນນີ້ເນາະ ພໍໄດ້ປີ້ງ. ສ່ຽງໂຊກເອົາ ສ່ຽງໂຊກເອົາແລ້ວ ໂຊກໝານຫຼືບໍ່ໝານນີ້. ດຽວ ລອງມາໃສ່ເບິ່ງ ສຸດແຕ່ຜູ້ຊ່ຽວຊານໄປແລ້ວນີ້ ມາຫາຜູ້ຊຳນານແລ້ວນີ້. ຖ້າຄລິບນີ້ມີຄົນເບິ່ງຫຼາຍເນາະ ແລ້ວກະໄດ້ໜູແດ່ ຄລິບໜ້າກະຊິພາທຸກຄົນມາໃສ່ອີກ ຊິຫາກັບຫຼາຍໆເນາະ ໃສ່ປະມານ 20-30 ຫຼັງນີ້ ມາໃສ່ແຕ່ເວັນ ໃສ່ຫຼາຍໆໂລດນະ ແບບເອົາມັນແບບອັນນັ້ນໂລດ ຕາມທີ່ທຸກຄົນລໍຄອຍເນາະທຸກຄົນເນາະ ເພາະວ່າຫຼາຍຄົນຂໍມາເປັນທິດສອງທິດແຫຼະ ແຕ່ວ່າບໍ່ມີເວລາມາເນາະທຸກຄົນເນາະ ກໍຄືແບບບໍ່ມີໝູ່ມີຄູ່ມາແດ່ ມັນກໍສົນວຽກສົນງານແດ່ ເພາະວ່າມັນກໍບໍ່ມີເວລາຫັ້ນນະ ໃຫ້ເຂົ້າໃຈວ່າມັນບໍ່ມີເວລາແຫຼະ. ນີ້ຊົມບັນຍາກາດ ບັນຍາກາດກໍຄືແຄມເຊເນາະ ສຳລັບພາກນັ້ນກໍຈະເປັນສວນພາລາເນາະທຸກຄົນເນາະ ສວນຢາງພາລາ. ນີ້ທຸກຄົນ ມັນນີ້ກໍເປັນສາຍພູຫຼວງເນາະ ໄປພາກນັ້ນກໍຈະເປັນຜັງເມືອງສາມັກຄີ ຫຼືວ່າເປັນບ້ານລະຍາວເນາະ ບ້ານລະຍາວເໜືອ ລະຍາວໃຕ້. ຈະປະມານນັ້ນເນາະທຸກຄົນເນາະ ຊິບໍ່ເຫ່ຍແລ້ວບໍ່ຫຼັງນີ້. ຕອນນີ້ເພິ່ນກໍຍັງສຳພາດເບິ່ງກ່ອນ ເພິ່ນວ່າມີໜູຢູ່ຫຼືບໍ່ເນາະ ສຳລັບຜູ້ຊ່ຽວຊານ ເພິ່ນວ່າສຳພາດເບິ່ງ ຊິດົມໆກິນແດ່ ຈະເກີນ ມັນຈະເກີນນະນາ ຫຍອກກັນຫຼິ້ນເນາະ ພໍໄດ້ຫົວ ມາສອງຄົນ ມີບໍ່ຈັ່ງໃດ ບໍ່ ຫົວ ລະວັງກິ້ງລົງຫັ້ນໃດ໋ ຊິວ່າໄປລອຍຕອມໆຢູ່ນ້ຳຜູ້ໃດໃດ໋ ມີບໍ່ຕ້ອງວ່າ ຄືຊິມີ ຄືຊິມີເນາະ ເພິ່ນວ່າຄືຊິມີ ກໍຄືຊິໄດ້ໃສ່ຢູ່ນີ້ແຫຼະ ໝາຍທີສາມເຮົາ ຈຸດທີສາມເຮົາ ຫາກເຫັນຂວັດຢູ່ ບໍ່ເຊື່ອກໍລອງເບິ່ງເນາະ ເພາະວ່າເຮົາກໍບໍ່ເຫັນຄືກັນແຫຼະ. ຈັ່ງໃດກໍລຸ້ນມື້ອື່ນພຸ້ນແຫຼະ ກໍລຸ້ນນຳກັນມື້ອື່ນວ່າຄົນໝານຫຼືຄົນບໍ່ໝານ ລໍລຸ້ນນຳກັນເນາະວ່າມັນຊິຖືກຫຼືບໍ່ຖືກ ເພາະວ່າໜູແຖວນີ້ມັນຂຶ້ນມາກິນມັນຕົ້ນເນາະ ໃຜທີ່ວ່າມີເຫຍື່ອ ເຫຍື່ອທີ່ວ່າຈະແນະນຳໃຫ້ເຮົາໃສ່ນີ້ກໍແນະນຳມາໄດ້ເນາະ ວ່າໃສ່ເຫຍື່ອແນວໃດມັນຈະມັກກິນເນາະ ກໍຄືໃສ່ຢູ່ສວນມັນ ແຖມເອົາມັນຕົ້ນມາໃສ່ອີກ ມັນຈະຊິບໍ່ຢາກລະບໍ່ ຫຼືແນວໃດນີ້? ມັນກິນມັນ ມັນກໍກິນມັນຢູ່ ຫຼືວ່າກິນມັນ ກິນມັນເບື່ອແຫຼະ ບໍ່ຢາກກິນ ຊິວ່າແນວໃດ? ໃຜມີເຫຍື່ອ ໃດກໍບອກແດ່ເດີ ໃຜມີໄອເດຍຕົວໃດກໍມາບອກແດ່ ສຳລັບການໃສ່ກັບໜູ. ການໃສ່ກັບໜູ ຜູ້ໃດຊຳນານແຫຼະ ກໍມາບອກກັນແດ່ ແນະນຳກັນແດ່ເນາະ ດຽວຊິມາໃສ່ໃຫ້ເບິ່ງ ວ່າໜູທາງນີ້ນີ້ມັນເປັນໂຕແນວໃດ ບໍ່ຄືກັນກັບໜູທາງນັ້ນຫຼືບໍ່ ທາງຄົນທີ່ຂໍມານະ ໃນຢູທູບນີ້ຂໍມາກໍບໍ່ຫຼາຍປານໃດດອກ ແຕ່ວ່າໃນຕິກຕັອກນີ້ ໂອ້ໂຫ ແບບຂໍກັນເຂົ້າມາໂຄດຫຼາຍເລີຍ ວ່າປານໃດຊິໃສ່ກັບໜູໃຫ້ ຂໍມາຫຼາຍເທື່ອແລ້ວ ກໍບອກໄປບໍ່ມີເວລາ ມື້ນີ້ກໍຖືວ່າຖືໂອກາດນີ້ມາໃສ່ໃຫ້ເນາະທຸກຄົນເນາະ ມາກັນສອງຄົນ ຖືວ່າກຳລັງແລ້ວເຂົ້າແລ້ວນ້ຳ ເພິ່ນກໍໄດ້ ຊວນຍາມໃດກໍວ່າຍັງແກ່ເຂົ້າ ບໍ່ທັນແລ້ວຈັກເທື່ອ. ນີ້ກໍຄືຮູມັນ ເຮົາກໍໃສ່ໄປເນາະທຸກຄົນເນາະ. ດຽວໄປລໍລຸ້ນເບິ່ງຫຼັງຕໍ່ໄປ ເຮົາຊິໃສ່ບ່ອນໃດເນາະທຸກຄົນ. ໂອ້ໂຫ ບ່ອນນີ້ກໍຂຶ້ນມາ ບອກເລີຍວ່າແຖວນີ້ນີ້ ໜູກໍຄືຊິຫຼາຍເນາະທຸກຄົນເນາະ. ແຕ່ວ່າເຮົາຍ່າງມານີ້ກໍໂຄດເມື່ອຍເນາະທຸກຄົນເນາະ. ຍ່າງມາແຕ່ເຮືອນຫັ້ນ ມາຮອດພີ້ນີ້ປະມານຫຼັກກວ່າເນາະ ຈົນເມື່ອຍ ເພື່ອຊິໄດ້ໃສ່ ຈົນຊິຄ່ຳແລ້ວນີ້. ເພື່ອໃສ່ແລ້ວ ເພື່ອເມືອຮອດເຮືອນນີ້ຄືຊິຄ່ຳແລ້ວ. ໄປໃສ່ຫຼັງຕໍ່ໄປກັນເລີຍ. ກັບກໍບໍ່ຄ່ອຍຫຼາຍປານໃດດອກ ກັບແປດຫຼັງ ໃສ່ໄປແລ້ວສາມຫຼັງ ເຫຼືອຫ້າຫຼັງນີ້. ເຮົາຊິໄປໃສ່ບ່ອນໃດກໍໄປ ຍ່າງໄປຫາເລາະເບິ່ງ. ຫຼັງຈາກທີ່ເຮົາຍ່າງມາກໍໄກເຕີບເນາະ ມາເຫັນຫຼັງທີເທົ່າໃດລະ ບໍ່ ຫຼັງທີຫ້າເນາະ ເຮົາຊິໃສ່ບ່ອນນີ້. ບ່ອນນີ້ກໍຈະເປັນປ່າເປັນອຸ່ມເນາະ ອຸ່ມໄມ້ ກໍຄືຊິມີຢູ່ ລອງໆເບິ່ງເນາະວ່າມັນຊິຖືກຫຼືບໍ່ ກໍລໍລຸ້ນເບິ່ງນຳກັນ. ແຕ່ວ່າບ່ອນນີ້ນີ້ກໍຄືໆຢູ່ເດ້ ມີຮູມີຫຍັງ ບ່ອນທີ່ມັນທ່ຽວຫັ້ນນະ ແລ້ວກໍມັນຂຶ້ນມາກິນມັນຕົ້ນຢູ່ນີ້ນີ້. ປາດຕິໂທ ຮອຍກໍຖືວ່າຄືໆຢູ່ໄດ໋ເນາະ. ໂອ້ໂຫ ຕັດພາບມາໃນຕອນເຊົ້າເນາະທຸກຄົນ ບັນຍາກາດນ້ຳໝອກທຸກຄົນ. ມື້ວານນີ້ຖ່າຍຄລິບໄປຫັ້ນ ຫຼັງຈາກທີ່ເຮົາຖ່າຍຮອດປະມານນັ້ນ ແລ້ວກະແບັດໂທລະສັບກະໝົດເນາະທຸກຄົນເນາະ. ສັງເກດວ່າເວົ້າໄປບໍ່ສຸດຊ້ຳທຸກຄົນ ແລ້ວພາບມັນກະຕັດມາເລີຍເນາະທຸກຄົນ. ກໍຄືບໍ່ໜ້າແປກໃຈເນາະທຸກຄົນ ກໍຄືໂທລະສັບມັນໝົດແບັດ ແລ້ວກະມັນດັບເລີຍນະ. ໂທລະສັບໝົດໄຟຫັ້ນແຫຼະ ບໍ່ແມ່ນໝົດແບັດດອກເນາະທຸກຄົນເນາະ. ໂອ້ ສັງເກດເບິ່ງວ່າບັນຍາກາດຕອນເຊົ້ານີ້ທີ່ບ້ານນີ້ ແບບວ່າມື້ນີ້ນີ້ນ້ຳໝອກຕົກຫຼາຍແຮງເນາະທຸກຄົນເນາະ. ສັງເກດເບິ່ງວ່າກ້ອງໂທລະສັບນີ້ແບບມົວເລີຍທຸກຄົນ. ບໍ່ມີດອກກ້ອງຫຼູຫຼາເນາະທຸກຄົນເນາະ ໃຊ້ກ້ອງໂທລະສັບຊຳຊຸມນີ້ແຫຼະ ຊຳຊຸມບໍ ອີ່ຫຍັງນີ້ແຫຼະ ປະມານນີ້ເນາະ ບໍ່ຮູ້ຊື່ໂທລະສັບ. ທຸຍ ກໍລໍຕິດຕາມເນາະທຸກຄົນເນາະ. ຕອນນີ້ກຳລັງໄປຫາໝູ່ຢູ່ທຸກຄົນ. ໝູ່ກໍຢູ່ບ້ານຕ່າງເນາະທຸກຄົນເນາະ ຂີ່ລົດໄປບ້ານໃຕ້ເຮົານີ້ແຫຼະ. ແລ້ວລໍຕິດຕາມເບິ່ງເນາະທຸກຄົນເນາະ ວ່າແຕ່ນີ້ອີກໄປອັນນັ້ນກະໂຄດໄກແລ້ວເດ້ທຸກຄົນ ແຕ່ວ່າກະຊິໄດ້ຕັດພາບໄປຕອນທີ່ວ່າເຮົາຮອດປ່າແລ້ວເນາະທຸກຄົນເນາະ. ຕອນນີ້ກະຮັບຊົມບັນຍາກາດຕອນເຊົ້າໄປກ່ອນທຸກຄົນ. ໂອ້ໂຫ ຢຽບເປັດນີ້ບໍ? ຕັດສາກມາຕອນຢູ່ປ່າເນາະທຸກຄົນເນາະ. ຄືນນີ້ກະແບັດໝົດ ໃສ່ໄປກະຈະໄດ້ວ່າດັບເລີຍເນາະທຸກຄົນເນາະ. ຕອນນີ້ກະມາລໍລຸ້ນກັນ ດຽວຫົວໜ້າເພິ່ນຊິພາມາລຸ້ນຫຼັງແລກຂອງເຮົາເນາະ ວ່າຊິຖືກຫຼືບໍ່ຖືກທຸກຄົນ. ເອົາມາເບິ່ງນຳກັນເດີ. ດຽວໄປເບິ່ງນຳກັນເພິ່ນວ່າ. ນີ້ຫຼັງແລກ ຫຼັງທີໜຶ່ງ ຫຼັງທີໜຶ່ງ. ໂອ້ ຍ່າງເຂົ້າມາ ຖືກແລ້ວນີ້ ຖືກແລ້ວ. ໂອ້ ປາດຕິໂທ ນີ້ຍັງໃໝ່ໆເລີຍນີ້. ດິບໆ ໂອ້ໂຫ ເອົາມາ ຍັງສົດໆຢູ່. ຍັງສົດໆ ໂອ້ໂຫ ໝານໆ ໝານເນາະ ຖືວ່າ ນີ້ທຸກຄົນ ຖ້າວ່າບໍ່ມັດນີ້ໄປເລີຍເດ້ນີ້. ເອົ້າ ບໍ່ມັດເສີຍ ຕາດີເດ ມັນບໍ່ແກ່ໄປທຸກຄົນ. ໂອ້ໂຫ ໂຕໃຫຍ່ເລີຍທຸກຄົນ. ນີ້ທຸກຄົນ ໂຕໃຫຍ່ເລີຍນີ້. ໂອ້ໂຫ ແບບໃສ່ສວຍເລີຍແຫຼະໂຕນີ້ນີ້. ໂອ້ ງາມໆໆ ສົດໆ ແບບບໍ່ຕາຍ ແບບບໍ່ຕາຍນະ ຍັງສົດໆຢູ່ເພິ່ນວ່າ. ໂອ້ໂຫ ຍ່າງເຂົ້າມາບອກເລີຍວ່າ ບຸປ່າມັນຕົ້ນເຂົາເນາະ ເຂົ້າມາແບບປຽກໝົດເລີຍທຸກຄົນເອີຍ. ໄປ ດຽວເຮົາໄປລໍລຸ້ນຫຼັງຕໍ່ໆໄປກັນເລີຍນະທຸກຄົນເນາະ ວ່າຊິຖືກຫຼືບໍ່ຖືກ. ອັນນີ້ກໍໃໝ່ໆຢູ່ທຸກຄົນ. ໂອ້ໂຫ ແບບໃສ່ມື້ຄືນນີ້ຈົນບໍ່ມີເປີເຊັນເລີຍນະທຸກຄົນ. ໃສ່ແລ້ວປຸບ ຝົນກໍຕົກ. ໂອ້ຍ ເມືອຮອດເຮືອນຈະໄດ້ວ່າຝົນຕົກເອີຍ ໃຈຫັ້ນຈົນບໍ່ຢາກມາເອົາສ່ຳນະກັບຫັ້ນ. ແຕ່ວ່າຈະໄດ້ແຫຼະ ໃຈມັກເນາະ. ໄປ ດຽວເຮົາໄປລໍລຸ້ນຫຼັງຕໍ່ໆກັນໄປກັນເລີຍເນາະທຸກຄົນເນາະ ຊິມີຖືກຫຼືບໍ່ຖືກເດ້. ຍ່າງແບບນີ້ກໍປຽກເບິດນີ້ ເພາະວ່າມື້ຄືນນີ້ຝົນຕົກ ແລ້ວກໍນ້ຳໝອກ ຄືທີ່ເຫັນແຫຼະ ຂີ່ລົດມາຕອນເຊົ້າທຸກຄົນເອີຍ ແບບຂະໜາດເລີຍ. ຊົມບັນຍາກາດປ່າມັນຕົ້ນ. ໂອ້ ອັນນີ້ກໍຍັງຮ້ອງຢູ່ທຸກຄົນ ໃສ່ສວຍເລີຍທຸກຄົນເອີຍ. ເຈົ້າແຂ້ວຄວາມຍາວນີ້ ແຂ້ວມັນກິນມັນຕົ້ນເລີຍນີ້. ໄປ ດຽວໄປລໍລຸ້ນຫຼັງຕໍ່ໆໄປເລີຍເນາະທຸກຄົນເນາະ. ຕອນນີ້ກໍຮອດຫຼັງໂຕທີ່ເຮົາໃສ່ມື້ວານນີ້ເນາະທຸກຄົນເນາະ. ຫຼາຍຄົນກໍໜ້າຈະເຫັນວ່າບ່ອນນີ້ມັນມີບ່ອນຂວັດບ່ອນເຈາະຫັ້ນນະ ຕອນທີ່ເຮົາມາຖ່າຍໃຫ້ເນາະທຸກຄົນເນາະ ມາຣີວິວບ່ອນມັນເຈາະມັນຂວັດ. ດຽວເຮົາໄປລໍລຸ້ນມັນເນາະວ່າ ຈານເພິ່ນໃສ່ນີ້ ຊິມີລຸ້ນຖືກຢູ່ບໍ່ເນາະ. ມື້ນີ້ບ່ອນທີ່ເຮົາປີນຂອນເຂົ້າໄປເດ້ມື້ວານນີ້ ໃຜທີ່ເບິ່ງຄລິບແຕ່ຕົ້ນກໍຄືຊິເຫັນ ຖ້າໃຜບໍ່ຕັດວິດີໂອມານະ. ຖືກບໍ່? ຕາ ຕາ ເອົ້າ ມັນແກ່ກັບໄປໃສຫາ? ນີ້ ປາດໂທ້ ອ້າວ ປາດໂທ້ ມົດ. ໂອ້ ໂຕຄວາມໃຫຍ່. ໂອ້ ມົດເຈາະໆ ເນາະ ຄັນບໍ່ມັດໄວ້ນີ້ໄປເລີຍເດ້. ໂອ້ ເສຍດາຍ ມັນເຈາະ. ແຕ່ວ່າກໍຍັງໃຊ້ໄດ້ຢູ່ເນາະ ຕູ້ຄວາມໂຄດໃຫຍ່ເລີຍນີ້ທຸກຄົນ. ໂອ້ໂຫ ແບບໜູສວນມັນນີ້ແຕ້ມບັກໃຫຍ່ບັກໃຫຍ່ເລີຍ. ໂອ້ ຝົນຕົກກໍຖືກເສີຍ ແຕ່ຊິບໍ່ມີເປີເຊັນວ່າຖືກໄດ໋ນີ້. ຍາມມາສອງຫຼັງນີ້ຖືກໝົດສອງນີ້ ຖືວ່າໂອເຄຢູ່ທຸກຄົນ. ດຽວໄປລໍລຸ້ນຫຼັງທີສອງ ທີສາມ ທີສີ່ເຮົາເນາະທຸກຄົນເນາະ. ຢູ່ລຸ່ມພຸ້ນບໍ່? ເອົ້າ ບໍ່ຈື່ຊ້ຳ. ດຽວເຮົາມາຍ່າງມາທາງນີ້ເອົາ. ໂອ້ ບໍ່ແມ່ນຕິ ພີ້ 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 ຢູ່ພີ້ ພີ້. ໂອ້ ຫົວໜ້າເພິ່ນໃສ່ກັບ ຄືມື້ວານນີ້ລືມ. ບໍ່ລອດແລ້ວ ບໍ່ລອດ. ມາເບິ່ງນີ້ຫຼັງນີ້ ຫຼັງທີ່ເຮົາໃສ່ມື້ນັ້ນ. ໃສ່. ໂອ້ ຕອນນີ້ບໍ່ຖືກ ຖືວ່າບໍ່ຖືກໄປເນາະຕອນນີ້. ດຽວໄປລໍລຸ້ນຫຼັງຢູ່ພຸ້ນໄປເນາະທຸກຄົນເນາະ ໄປລໍລຸ້ນຕໍ່ໆໄປ. ໂອ້ໂຫ ສອງໂຕນີ້ໄດ້ເກືອບໂລເດ້ນີ້ ໜັກເລີຍ ເກືອບໂລເດ້ນີ້ສອງໂຕ. ແຕ່ວ່າມີມົດເຈາະອັນຕົວນີ້ນະ ກໍຖືວ່າກໍດີ ແຕ່ວ່າມັນບໍ່ອັນນັ້ນ. ໂອ້ ລົກຄົນນີ້ ປາດໂທ້ນີ້ ມື້ຄືນນີ້ໄດ໋ນີ້. ໃໝ່ໆຢູ່ນີ້ ຢູ່ເບິ່ງ. ໂອ້ ຕິໂທ້ ຂະໜາດອັນນີ້ມັນກິນນີ້ ນີ້ ໃໝ່ໆເລີຍນີ້. ເອົາ ມັນບໍ່ຖືກກັບ ຂະຫຍ້ອງ ຫາກບໍ່ຖືກກັບ ບໍ່ແມ່ນ ໂຕໃສ່ບໍ່ຖືກ ສະແດງວ່າມັນບໍ່ຖືກທາງມັນມາເນາະ. ໄປລໍລຸ້ນອີກ ພຸ້ນຕິ ເຮົາໃສ່ບ່ອນທີ່ເຈົ້າສຳຫຼວດຫັ້ນນະ. ມື້ຄືນນີ້ນອນເຈັບຄໍຂະໜາດ ມື້ຄືນ. ເດ້ ຖືກບໍ່? ຍັງເຫິງ ບໍ່ຖືກຄັບ. ໂອ້ ບໍ່ຖືກຊ້ຳໂຕນີ້ ຖືວ່າບໍ່ມີໜູມາກິນເນາະໂຕນີ້ເນາະ. ໄປ ລໍລຸ້ນຫຼັງຕໍ່ໆໄປກັນເລີຍເນາະທຸກຄົນເນາະ. ກັບກໍບໍ່ຄ່ອຍຫຼາຍປານໃດດອກ ເຈັດແປດຫຼັງນີ້ແຫຼະທຸກຄົນ. ຍາມມັນແຫຼະສີ່ ຍັງສີ່ເນາະທຸກຄົນເນາະ. ໄປ ຕອນນີ້ກໍມາຮອດຈຸດທີ່ເຮົາໃສ່ແລ້ວເນາະທຸກຄົນເນາະ. ມາລໍລຸ້ນນຳກັນວ່າຊິຖືກຫຼືບໍ່. ບໍ່ໄດ້ຊິໃສ່ ມື້ນີ້ບໍ່? ຮະ? ຖືກ ປາດຕິໂທ້ ເອົາແລ້ວ ມັນຈະແລ່ນໄປ. ໂອ້ໂຫ ໂອ້ ຕອນນີ້ທຸກຄົນ ຖ້າວ່າເຮົາບໍ່ມັດນີ້ ແບບວ່າມັນແກ່ໄປເລີຍນະກັບ. ແສດງວ່າມັນອອກທາງຮູ ນີ້ມັນອອກແຕ່ຮູນີ້ເນາະທຸກຄົນເນາະ. ເຮົາໃສ່ແບບວ່າເອົາຄາບ້ານເລີຍທຸກຄົນ. ນີ້ຄືຮູມັນທຸກຄົນ. ໂອ້ໂຫ ແບບເອົາຄາບ້ານມາເລີຍ ອາຈານເຮັດ. ໂອ້ໂຫ ອາຈານໄປເຮັດແບບໃຕ້ຄາບ້ານນະນະ. ໂອ້ໂຫ ຍາມມາແລ້ວຈັກຫຼັງ? ຫົກເນາະ ສາມ ສີ່ ຫ້າ ຫົກ ຫົກ ຍັງສອງຫຼັງທຸກຄົນເອີຍ. ກັບບໍ່ຫຼາຍທຸກຄົນ ມາໃສ່ດຽວມື້ໜ້າເນາະທຸກຄົນເນາະ ຊິຫາກັບຫຼາຍໆໄປໃສ່. ນີ້ ວ່າຕອນນີ້ກັບບໍ່ມີຫຼາຍປານໃດ ກັບດັກເຮົາມີແຕ່ແປດຫຼັງເອງ. ແຕ່ວ່າເຮົາມາໃສ່ກະຄ່ອນຂ້າງວ່າມາລອງເບິ່ງຫັ້ນນະ. ຕອນນີ້ກໍຮອດຈຸດທີ່ເຮົາໃສ່ແລ້ວເນາະທຸກຄົນເນາະ. ມາລໍລຸ້ນນຳກັນ ຫຼັງໂຕທີ່ເກືອບຈະສຸດທ້າຍແລ້ວເນາະທຸກຄົນເນາະ. ຖືວ່າເປັນຫຼັງທີເຈັດທຸກຄົນ ຍັງອີກສອງຫຼັງສຸດທ້າຍ. ເຮົາຊິບໍ່ໄດ້ເຂົ້າໄປເນາະທຸກຄົນເນາະ ບໍ່ໄດ້ປີນຮົ້ວດອກ ແຕ່ວ່າໃຫ້ຫົວໜ້າເພິ່ນໄປເບິ່ງວ່າມັນຊິຖືກຫຼືບໍ່. ຈະໄດ້ຖືກບໍ່? ຍັງລໍລຸ້ນຢູ່. ຮະ? ມັນກິນຊື່ ໆ ມັນກິນຊື່ໆ ບໍ່ລານ. ໂອ້ ສະແດງວ່າໜູໂຕນີ້ມັນມີຂອງ. ເຢ້ ຢ່າມາກິນຊື່ໆ ບໍ່ລານ. ມັນໃສ່ມັນນີ້ຫຼາຍ ຕາເບິ່ງມັນດູດລົງ. ໂອ້ ແລ້ວໄລ່ມັນຄົດ. ແປວ່າໄລ່ມັນຄົດ ແລ້ວກະໃສ່ອັນນັ້ນຫຼາຍ ໃສ່ເລິກຫຼາຍ ບໍ່ໄດ້ໃສ່ມິ່ນໆ. ນີ້ເນາະທຸກຄົນ ນີ້ທຸກຄົນມາເບິ່ງນີ້ ແບບໃສ່ມັນເລິກຫຼາຍ ນີ້ ກິນຊື່ໆ. ໂອ້ໂຫ ມັນໃສ່ຄວາມເລິກອີ່ຫຼີ ເຈົ້າວ່າຊິເປັນຂໍ້ມື ໂອ້ ມັນຄົດ ໄລ່ມັນຄົດແດ່ ມັນກໍບໍ່ລັ່ນອີ່ຫຼີແຫຼະ ບໍ່ຊິອັນນັ້ນບໍ່ອັນນັ້ນກໍບໍ່ລັ່ນດອກ. ຊິໃສ່ອັນນັ້ນຫຼາຍ. ໄປ ບໍ່ເປັນຫຍັງເນາະທຸກຄົນເນາະ ໄປລໍລຸ້ນຫຼັງສຸດທ້າຍເຮົາທຸກຄົນ ພຸ້ນ ຢູ່ພຸ້ນ ຢູ່ບົນປ່າພຸ້ນທຸກຄົນ ຊິໄດ້ຕັດພາບໄປເບິ່ງຢູ່ບ່ອນຫັ້ນເລີຍເນາະທຸກຄົນເນາະ ເພາະວ່າຊິບຸໄປນີ້ມັນຊິປຽກຫັ້ນນະ ບໍ່ສະດວກປານໃດໃນການຖ່າຍ ມັນຮົກ. ໄປ ຕອນນີ້ກໍເດີນທາງມາຮອດເນາະທຸກຄົນເນາະ ຫຼັງຈາກທີ່ເຮົາເດີນທາງມາພຸ້ນ ມາແຕ່ພຸ້ນທຸກຄົນ ໂອ້ໂຫ ບຸປ່ານີ້ຄວາມໜານີ້ທຸກຄົນ ມາຮອດຫຼັງສຸດທ້າຍຫັ້ນແຫຼະເນາະທຸກຄົນເນາະ ມາລໍລຸ້ນນຳກັນວ່າຊິມີໜູຖືກຫຼືບໍ່ເນາະທຸກຄົນເນາະ ຫຼືວ່າຊິຖືກແຕ່ເຫຍື່ອເກົ່າທີ່ວ່າເຮົາໃສ່. ມາລໍລຸ້ນນຳກັນຫຼັງສຸດທ້າຍເນາະທຸກຄົນເນາະ. ເປັນຈັ່ງໃດ ຖືກບໍ່? ລຽບຮ້ອຍ ລຽບຮ້ອຍ ລຽບຮ້ອຍບໍ່ຖືກເດີ ລຽບຮ້ອຍຖືກ. ໃສ່ ລຽບຮ້ອຍຖືກ ໃສ່ ແນ່ ມັນແກ່ເຂົ້າໄປໃນບໍ່? ໂອ້ໂຫ ທຸກຄົນ ນີ້ທຸກຄົນ ໂອ້ໂຫ ລຽບຮ້ອຍເລີຍທຸກຄົນ. ປາດຕິໂທ້ ບວກຈົນເຈາະ ບວກຈົນເຈາະ. ແຕ່ມັນຍໍຂຶ້ນໂຊເບິ່ງຫາ. ເດ້ ໂອ້ໂຫ ໄດ້ເລື່ອງ ໄດ້ເລື່ອງ ສຸດຍອດ ສຸດຍອດ. ໂອ້ໂຫ ກັບແປດຫຼັງເນາະ ເຮົາໃສ່ເນາະ. ແມ່ນ. ກັບແປດຫຼັງໄດ້ສີ່ໂຕ ສະແດງວ່າໝານເຕີບ ສະແດງວ່າໝານຢູ່ ໝານຢູ່ ໝານຢູ່ ໂອເຄຢູ່. ໂອ້ໂຫ ຍົກຂຶ້ນໂຊດູ. ເດ້ ປາດຕິໂທ້ ນີ້ໂຕບັກໃຫຍ່ ບັກໃຫຍ່ ໂຕບັກໃຫຍ່ ບັກໃຫຍ່ເລີຍ. ນຳປະຈັກ ຄັກໆໆໆ. ດຽວຄລິບໜ້ານີ້ເຮົາຈະພາທຸກຄົນມາໃສ່ແບບຫຼາຍໆໄປເລີຍນະ ກັບແບບໃສ່ແບບຈຸໃຈໄປເລີຍເລີຍ. ໂອ້ ຕອນນີ້ກໍຖືວ່າໝານໆ ກັບແປດຫຼັງໄດ້ສີ່ໂຕນີ້ກໍຖືວ່າໂອເຄຢູ່ ແຕ່ບັກໃຫຍ່ ບັກໃຫຍ່ເດ້ນີ້. ໄປ ເຮົາຍ່າງອອກໄປທາງກ່ອນ. ຕອນນີ້ກໍຖືວ່າເຮົາກໍອອກມາແຕ່ປ່າມັນຕົ້ນແລ້ວ ຍ່າງມາປະມານ 30 ນາທີເພື່ອຊິອອກມາໄດ້ ແບບມັນຕົ້ນເຂົາງາມແຮງອີ່ຫຼີ. ຕາມວ່າທະຫານໄປປະຈຳຊາຍແດນ ບຸ ປຽກເບິດເລີຍ ບໍ່ວ່າໃຜນີ້. ດຽວໂຊໜູໜ່ອຍຕິ ເດ້ ພີ່ເດີໜູເດີ. ໂອ້ໂຫ ໄດ້ເລື່ອງ ໄດ້ເລື່ອງ ຝົນຊິໃສ່ກັບບ້ານນີ້. ໂອ້ ຫິວ ໝານເຕີບ. ໝານເຕີບເດີພີ່ນ້ອງ ໝານແລ້ວນີ້ ກັບແປດຫຼັງໄດ້ສີ່ໂຕ ຖືວ່າພາດໄປແຕ່ສີ່ຫຼັງເອງ. ແລ້ວກະຫຼັງໂຕນັ້ນໜ້າເສຍດາຍເນາະ ເພາະວ່າເຮົາໃສ່ຫັ້ນ ບ່ອນໄລ່ມັນຫັ້ນ ເຮົາໃສ່ເລິກຫຼາຍແລ້ວມັນບໍ່ລັ່ນ ມັນກິນ ຄັນບໍ່ຊັ້ນກໍຊິຖືກຫ້າໂຕ ພາດສາມຫຼັງເອງເດ້. ຊິວນີ້ກໍພໍດີມາຈ້ຳກູໜ້າຜາກ ໄປ ຊິໄດ້ກັບບ້ານໄດ໋. ໃຜເບິ່ງຄລິບນີ້ ກໍຢ່າລືມກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ ແລະ ໃຜຢາກໃຫ້ເຮັດຄລິບແນວໃດກໍຄອມເມັນໄວ້ໃຕ້ຄອມເມັນ ຫຼືວ່າໃຜຢາກໃຫ້ເຮັດຄລິບແບບນີ້ອີກກໍເມັນມາເນາະ. ດຽວຊິໄປຫາກັບມາ ແລ້ວກໍຊິພາໄປໃສ່ແບບຫຼາຍໆໄປເລີຍ. ຕອນນີ້ໜ້າບໍ່ທັນລ້າງ ສະພາບ ໜ້າສົດໆແລ້ວພີ່ນ້ອງ. ຂໍຈົບໄປກ່ອນເນາະ.